ຢາກຈະຫາໄດ້ກັບມັນໃນແບບໃໝ່, ສິ່ງທີ່ເຮົາຕ້ອງເຮັດກໍຄືຕ້ອງປັບ. ຖ້າເຮົາເຮັດແບບເກົ່າ ແລ້ວເຮົາຢາກຈະໄດ້ແບບໃໝ່, ອັນນີ້ນີ້ມັນກໍເປັນໄປໄດ້ຍາກເນາະ. ຊຶ່ງໃນການເທຣດກໍເຊັ່ນດຽວກັນ. ຖ້າເຮົາມີການວາງແຜນທີ່ດີແລ້ວ, ເຮົາບໍ່ປະຕິບັດຕາມແຜນ, ສະແດງວ່າແຜນຂອງເຮົາມັນກໍບໍ່ໄດ້ມີອີ່ຫຍັງທີ່ຈະເຮັດໃຫ້ເຮົານີ້ໄປໄດ້ສິ່ງໃໝ່ໆ ຫຼືວ່າເປັນແຜນທີ່ດີກັບໂຕຂອງເຮົາ, ເພາະວ່າໃນພາກປະຕິບັດເຮົາບໍ່ໄດ້ເຮັດ. ທີນີ້ເຮົາຊິເຮັດຈັ່ງໃດນະ? ຍົກຕົວຢ່າງວ່າຕອນນີ້ເຮົາມີງົບຢູ່ທີ່ 28 ດອນເນາະ, ຂ້ອຍວາງແຜນວ່າຂ້ອຍຈະເທຣດຢູ່ທີ່ຫ້າໄມ້, ຊຶ່ງໃນຫ້າໄມ້ນີ້ຂ້ອຍຈະເທຣດອໍເດີລະສາມເນາະ, ບໍ່ວ່າຈະໄດ້ຫຼືຈະເສຍກໍຕາມແຕ່ ຂ້ອຍຈະພະຍາຍາມເທຣດອໍເດີລະສາມ. ຊຶ່ງອັນນີ້ຄືເປັນປະເດັນທີໜຶ່ງເນາະ. ປະເດັນທີສອງກໍຄື ຖ້າເຮົາມີກຳໄລເນາະ, ເຮົາຈະຫຼິ້ນກຳໄລ, ຫຼິ້ນກຳໄລແບບໃດກໍໄດ້ທີ່ເຮົາເທຣດແຕ່ກຳໄລເນາະ. ເຖິງວ່າເຮົາໄດ້ເຮົາເສຍ ເຮົາກໍຫຼິ້ນກຳໄລ, ສະແດງວ່າກຳໄລບໍ່ແມ່ນເງິນຂອງເຮົາ. ຖ້າເຮົາຢາກຈະໄດ້ ເຮົາກໍແຄ່ຢຸດແລ້ວກໍເກັບ, ຖ້າເຮົາບໍ່ຢຸດກໍສະແດງວ່າມັນມີໂອກາດໄດ້ ແລະ ໂອກາດເສຍ. ອໍເດີແລກຂອງເຮົາ ຢ້ຳວ່າຂ້ອຍຈະບໍ່ໄດ້ສົນເລື່ອງຂອງເທັກນິກເນາະ. ສຳລັບໂຕນີ້ເປັນຫຍັງຄືວ່າບໍ່ໄດ້ສົນເນາະ? ຄື ນະ ປັດຈຸບັນນີ້ແຫຼະ ຫຼາຍໆຄົນກໍມີເທັກນິກຢູ່ແລ້ວເນາະ ແລະ ເບິ່ງປຶບທຸກຄົນກໍສາມາດເຂົ້າໄດ້ຢູ່ແລ້ວ, ແຕ່ວ່າເຮົາຈະໄປໂຟກັສທີ່ການບໍລິຫານຈັດການເງິນ. ເຮັດແນວໃດກໍໄດ້ ເຮົາເສຍ ສົມມຸດວ່າເສຍຮອດຫ້າໄມ້ ແຕ່ເງິນເຮົາຍັງ ແລະ ເຮົາກໍສາມາດກູ້ຄືນໄດ້, ບໍ່ແມ່ນວ່າເສຍສອງໄມ້ສາມໄມ້ແລ້ວກໍເບິດແລ້ວ. ອັນນັ້ນບໍ່ເປັນ ເພາະວ່າມັນຈະເກັບໄລຍະຍາວບໍ່ໄດ້. ຕະຫຼາດມີການສະວິງເນາະ, ສະວິງນີ້ກໍບໍ່ຕ້ອງໄປນ້ອຍໃຈວ່າ ມັນສະວິງ ເຮົາຕື່ນເຕັ້ນກັບມັນ. ແມ່ນເນາະ ການທີ່ເຮົາຕື່ນເຕັ້ນກໍເປັນສິ່ງທີ່ດີ ແຕ່ເຮົາບໍ່ຕ້ອງໂມໂຫກັບມັນ, ເພາະວ່າສະວິງບໍ່ແມ່ນວ່າທຸກໄມ້ເຮົາຈະເສຍ. ມັນກໍມີໄມ້ທີ່ເຮົາໄດ້ນຳແມ່ນບໍ່? ຍາມມັນເສຍເຮົາກໍຕ້ອງຍອມຮັບ ແລະ ຍາມມັນໄດ້ເຮົາກໍຕ້ອງຍອມຮັບໃນຈຸດທີ່ເຮົາໄດ້. ສະແດງວ່າມັນຈະບໍ່ໄດ້ສະວິງທຸກໄມ້ຈົນເຮົາບໍ່ວິນ. ໂອເຄ ໄມ້ນີ້ເຮົາກໍໄປຕໍ່, ເຮົາກໍເດີນໃນຈຸດທີ່ເຮົາໄດ້ວາງແຜນໄວ້ ກໍຄືສາມ, ຖ້າເຮົາມີປາຍກໍໃຊ້ກໍໄດ້. ອັນນີ້ຈະເປັນຄອນເຊັບເນາະທີ່ໃຊ້ ນະ ຕອນນີ້. ຖາມວ່າທີ່ຜ່ານມາເຮົາເຄີຍຜິດພາດບໍ່? ແມ່ນ, ກໍນຳເອົາຈາກປະສົບການທີ່ເຮົາຜິດພາດນັ້ນແຫຼະເນາະ ມາປະຍຸກໃຊ້ງານ. ຖ້າເຮົາບໍ່ປັບ ກໍຍອມຮັບວ່າເຮົາຕ້ອງເຈີເລື້ອຍໆ. ເຮັດແນວໃດກໍໄດ້ ໃຫ້ເຮົານີ້ພະຍາຍາມເອົາຊະນະໃຈຕົວເອງ, ຈັ່ງໃດເຮົາກໍຫາໄດ້ກັບມັນ. ນີ້ ເຮົາວິນໄມ້ທີສອງແລ້ວ ໃນສອງໄມ້ນີ້ ສະແດງວ່າເຮົາມີກຳໄລເນາະ. ເມື່ອກີ້ມັນມີ 28 ແມ່ນບໍ່? ຕອນນີ້ເຮົາກຳໄລ 6 ດອນ. ເຮັດແນວໃດກໍໄດ້ 6 ດອນນີ້ ໃຫ້ເຮົາມີໂອກາດໄດ້ເດີນຈາກສອງໄມ້ ຫຼື ສາມໄມ້ ຫຼື ສີ່ໄມ້ ຫຼື ຫົກໄມ້ ກໍແລ້ວແຕ່ເຮົາ. ສະແດງວ່າເຮົາມີກຳໄລແບບນີ້ແມ່ນບໍ່? ເຮົາຢາກໃຫ້ໂອກາດຕົວເອງຫຼາຍເທື່ອ ເຮົາກໍມາເດີນ 2.6 ປາຍ ຄ່ອຍບາຍອີກ. ສະແດງວ່າຖ້າຂ້ອຍເດີນຢູ່ສອງຈຸດປາຍ ຫຼືວ່າປະລິມານກໍຄືເລກຖ້ວນກໍຄື 2 ຫຼຽນນີ້ນະ, ຂ້ອຍມີໂອກາດຢູ່ສາມເທື່ອ. ຖ້າເສຍສາມໄມ້ນີ້ ກໍບໍ່ໄດ້ເສຍເງິນຂອງຂ້ອຍຈັກໜ້ອຍເລີຍ, ຂ້ອຍເສຍແຄ່ກຳໄລ. ອັນນີ້ກໍຄືຂໍ້ດີຂອງມັນເນາະ. ແຕ່ຖ້າຫາກວ່າເຮົາໄດ້ກຳໄລ ເຮົາກໍບໍ່ໄດ້ຄຳນວນ, ເຮົາເສຍກຳໄລ ເຮົາກໍບໍ່ໄດ້ຄຳນວນ. ສະແດງວ່າເຮົາກໍບໍ່ຮູ້ເລີຍວ່າຕອນນີ້ເຮົາກຳລັງເທຣດອີ່ຫຍັງ. ສຸດທ້າຍກໍຄື ຖ້າເຮົາເທຣດບໍ່ວິນ ເຮົາກໍຈະຄູນເງິນ ຄູນເງິນ. ທີ່ຈິງນີ້ການຄູນເງິນນັ້ນ ມັນເປັນສິ່ງທີ່ດີບໍ່? ມັນກໍດີນະ, ແຕ່ວ່າຖ້າເຮົາມີກຳໄລ ເຮົາບໍ່ຄູນກໍໄດ້ນະ. ສະແດງວ່າເຮົາໄດ້ຢູ່ສາມໄມ້ເນາະ, ສາມໄມ້. ບາດນີ້ເຮົາກໍຫຼິ້ນກຳໄລອີກເນາະ. ກຳໄລເຮົາເຊບນີ້ ບໍ່ແມ່ນເຊບວ່າບໍ່ຢາກໄດ້ກຳໄລເພີ່ມເນາະ, ເຮົາຢາກໄດ້ ແຕ່ວ່າເຮົາເຊບເພື່ອໃຫ້ເຮົານີ້ມີໂອກາດໄດ້ຫາກຳໄລເນາະ. ຖ້າມັນເສຍ ເຮົາຈະເສຍກຳໄລໜ້ອຍ, ຖ້າເຮົາໄດ້ ເຮົາຈະມີກຳໄລເພີ່ມທີ່ຫຼາຍຂຶ້ນ. ຊື້ອີກ. ໃນຈຳພວກນີ້ນີ້ ຟັງໄປມັນເປັນພຽງທິດສະດີເນາະ ທີ່ເປັນສິ່ງໜຶ່ງທີ່ຄ່ອນຂ້າງວ່າໜ້າເບື່ອ, ແຕ່ວ່າຖ້າເຮົາໄປເອີ້ນວ່າໄຕ່ຕອງມັນດີໆນີ້ ໂຕນີ້ແຫຼະທີ່ເຮັດໃຫ້ເຮົານີ້ຜ່ານວົງການເທຣດນີ້ ເຮັດໃຫ້ເຮົານີ້ຫາເງິນໄດ້ກັບມັນແທ້ໆ. ອັນນີ້ກໍຄືເປັນຈຸດທີ່ເຮັດໃຫ້ເຮົາຜ່ານໄດ້. ເມື່ອກີ້ເຮົາວິນປະມານສາມສີ່ໄມ້ແມ່ນບໍ່? ຖ້າໄມ້ນີ້ເຮົາເສຍເດ ເຮົາຊິເຮັດແນວໃດ? ອັນນີ້ຄືຄຳຖາມ. ຕອນນີ້ເຮົາວິນເນາະ, ແຕ່ຖ້າມັນເສຍເດ ເຮົາຊິເຮັດແນວໃດ? ຖ້າແມ່ນຂ້ອຍເອງນີ້ແມ່ນຈະຢຸດເນາະ, ເພາະວ່າເຮົາວິນສາມສີ່ໄມ້ແລ້ວ ເຮົາເສຍໄມ້ໜຶ່ງ, ເສຍນີ້ເຮົາກໍຕ້ອງຄຳນວນນຳວ່າເຮົາເສຍຕົ້ນທຶນ ຫຼື ເສຍກຳໄລ. ຖ້າເສຍກຳໄລ, ກຳໄລບໍ່ແມ່ນເງິນຂອງເຮົາເນາະ, ເຮົາສາມາດຢຸດໄດ້ ເພາະວ່າວິນສີ່ຫ້າໄມ້ແລ້ວເດ້, ເສຍໄມ້ໜຶ່ງກໍຕ້ອງຍອມເນາະ, ດີກວ່າເຮົາຈະໄປເສຍຫຼາຍໄມ້. ຕົວຢ່າງຕົວນີ້ຂ້ອຍເຂົ້າອີກ ເພາະວ່າເຮົາວິນຢູ່ເດ້, ເຮົາກໍເຂົ້າໄປເລື້ອຍໆ ໄດ້ເທຣດໄປເລື້ອຍໆ ເສຍສ່ຳໃດສ່ຳໜຶ່ງເຮົາຢຸດ. ເຮັດແນວໃດກໍໄດ້ບໍ່ໃຫ້ກຳໄລເຮົາເບິດ ແລ້ວກໍໂຟກັສຫຼິ້ນກຳໄລໄປເລື້ອຍໆ. ຕົວຢ່າງວ່າໄມ້ນີ້ເນາະ, ລໍວ່າຈະໄປຕໍ່ບໍ່ ຫຼືວ່າມັນຈະຢຸດ. ຖ້າມັນໄປຕໍ່ ມັນກໍຈະວິນອໍເດີບາຍໄປຕໍ່, ແຕ່ຖ້າວ່າເສຍ ໂອເຄ ເຮົາເວົ້າໄປເມື່ອກີ້ເນາະ, ເຮົາວິນໄປສີ່ຫ້າໄມ້ ເຮົາເສຍໄມ້ໜຶ່ງ ເຮົາກໍຢຸດ, ເຮົາກໍເກັບກຳໄລ.